ຍດີ, ມື້ນີ້ມ່ວນຊິພາໄປຮ້ານກາເຟ ຮ້ານດັງຮ້ານໜຶ່ງ. ໄປກັນເລີຍ. ນີ້ຄືຮ້ານກາເຟເນາະ, ບັນຍາກາດດີມາກ. ໝວຍ ເຮີ້ຍ ຮ້ານນີ້ງາມໆເນາະເຮີ້ຍ. ແມ່ນ ງາມ ລຽບຫຼູດີ. ມື້ນີ້ຫັ້ນນັດໃຜມາແດ່? ບໍ່ໄດ້ນັດໃຜເລີຍ. ມາຄົນດຽວແມ່ນບໍ່? ມາຄົນດຽວຊິວໆຈ້າ. ໃຜຢາກມາກໍມາໄດ້ເດີ. ເອີ ຮ້ານນີ້ງາມໆເນາະ, ສະໄຕການແຕ່ງຮ້ານ ສວຍມາກຈ້າ. ຕ້ອງມາ ຕ້ອງມາເຊັກອິນເລີຍເດີ. ໃຜມາສະຫວັນນະເຂດຕ້ອງມາ. ແມ່ນເນາະ, ຄືວ່າຮ້ານນີ້ຫາກະເປີດໃໝ່ເນາະ. ຫາກະເປີດໃໝ່. ຮ້ານຫາກະເປີດໃໝ່ ແລ້ວກະຄົນກະມາເຊັກອິນຫຼາຍໆເນາະ, ຄືແບບວ່າໃຜກະມາຫັ້ນນະ, ເຫັນເຂົາເຈົ້າລົງເຟສຫຼາຍໆເນາະ. ແມ່ນແລ້ວ. ຕອນນີ້ໝວຍຊິກິນຫຍັງນີ້? ແມ່ນ ມື້ນີ້ເຮົາຊິມາກິນນ້ຳເນາະ, ເຮົາກໍມາເຊັກອິນ, ຄົນມາເຊັກອິນຫຼາຍ ເຮົາກໍຕ້ອງມາເຊັກອິນນຳ. ບັນຍາກາດຮ້ານຕອນນີ້ເນາະ ມີແຕ່ເຮົາເນາະ, ຄົນອື່ນເຂົາເມືອເບິດແລ້ວ. ເພາະ ມັນຄ່ຳໂພດ. ເປັນຫຍັງຄົນຄືເມືອເບິດແລ້ວ? ເພາະວ່າມັນຄ່ຳແລ້ວ, ມັນຈັກໂມງແລ້ວນີ້? ນີ້ 7 ໂມງແລ້ວເນາະ. ທຸ່ມ 1 ແລ້ວຈ້າ. ສວຍເນາະ, ສວຍເລີຍ. ນີ້ເຮົາເຮັດແນວໃດວະ? ເຮົາຕ້ອງຊື້ນ້ຳຄົບ 10 ຈອກເນາະ. ເຮົາຕ້ອງຊື້ນ້ຳຄົບ 10 ຈອກເດີ ເຮົາຈຶ່ງໄດ້ນີ້ ຂອງແຖມນີ້ ຕົງມາເລີຍຈ້າ, ຕ້ອງມາເດີ, ຕ້ອງມາລອງຈ້າ. ມີກະເປົາພ້ອມເນາະເຮີ້ຍ, ໄດ້ກະເປົາຢູ່ລຸ່ມກໍມີ. ແມ່ນ ກະເປົາຂ້າງລຸ່ມກໍງາມ. ນີ້ກໍຄືຊື່ຮ້ານເນາະ, ຮ້ານອາດາມຄອຟຟີ. ອັນນີ້ເປັນພາສາລາວເນາະ. ເປັນພາສາລາວ. ໝວຍອ່ານໃຫ້ຟັງດູ, ຕົວໃດອາດາມ ຕົວໃດຄອຟຟີ ອ່ານດູ. ເອີ ນີ້ອາດາມເນາະ, ອັນນີ້ຄອຟຟີ. ອາດາມ ຊື່ຮ້ານອາດາມຄອຟຟີເນາະ. ແມ່ນແລ້ວ, ນີ້ພາບບັນຍາກາດຂອງຮ້ານ. ກໍຄືວ່າຕອນນີ້ເຈົ້າຂອງຮ້ານລາວປິດເພງເນາະ. ແມ່ນ ເພາະວ່າເພື່ອສາວໝວຍໂດຍສະເພາະ. ເຮົາມາຖ່າຍໂດຍສະເພາະນີ້, ເຮົາຂໍເພິ່ນໂດຍສະເພາະ. ເພາະວ່າດຽວອັນຊິຕິດລິຂະສິດເນາະ. ຢ່າລືມເດີ ຢ່າລືມກົດໄລກົດແຊໃຫ້ໝວຍແດ່ເດີ. ຈ້າ. ໝວຍເລືອກໄດ້ແລ້ວ ຊິເອົາເມນູໃດ? ເລືອກໄດ້ແລ້ວຈ້າ. ເອົານ້ຳຫຍັງເຮີ້ຍ? ຮະ? ເອົານ້ຳປັ່ນໂກໂກ້. ໂກໂກ້ປັ່ນເນາະ. ໂອເຄ ດຽວຊິໄປບອກແມ່ຄ້າເຮັດມາໃຫ້ເນາະ. ຈ້າ. ມາແລ້ວຈ້າ. ຈ້າ. ຢູ່ນີ້ມັນກໍຈະມືດໆໜ້ອຍໜຶ່ງເນາະ ເພາະວ່າມັນເປັນສະໄຕຂອງຮ້ານເຮົາ. ເຮົາຕ້ອງມາລອງເນາະ. ຊິມເບິ່ງເລີຍ. ໂອເຄຢູ່ນະຈ້າ. ຢາກຮູ້ບໍ່ ນີ້ຄືຮ້ານໃຜ? ອັນນີ້ເນາະກະເປັນຮ້ານທີ່ຫາກະເປີດໃໝ່ນະທຸກຄົນ, ແຕ່ວ່າຄົນກະເຂົ້າມາເຊັກອິນກັນຫຼາຍເນາະ ເພາະວ່າສະໄຕຮ້ານນີ້ງາມເນາະ ຄັນຊິວ່າກໍໄດ້. ສາວໝວຍນີ້ກໍມາເດິກເນາະ. ມາເດິກ ຄົນກະເມືອເບິດແລ້ວ. ເຊັກອິນກ່ອນແລ້ວ ຕ້ອງເຊັກອິນກ່ອນເດີ ມາ. ຢ່າລືມຖ່າຍຮູບແລ້ວກະເຊັກອິນ ເຊັກອິນຮ້ານອາດາມຄອຟຟີແດ່ເດີ. ຄົນຢາກຮູ້ບໍ່ ນີ້ຄືຮ້ານໃຜ? ຖ່າຍໄປເລີຍ. ຮ້ານສາວປູນານີ້ເອງຈ້າ. ຮ້ານປູນາເອງທຸກຄົນ. ມາສະຫວັນຕ້ອງຢ່າລືມມາອຸດໜູນເພິ່ນເດີ. ໂດຍ ຢ່າລືມເຂົ້າມາແວ່ມາຫາປູນາເນາະທຸກຄົນ. ໃຜມາສະຫວັນນະເຂດແຫຼະ ສາມາດເຂົ້າມາຫຼິ້ນນຳປູນາໄດ້ເນາະ. ປູນາກະເປີດຮ້ານກາເຟ ເປັນຮ້ານກາເຟເນາະທຸກຄົນ. ຫຼັກໆກໍຄືເປັນຮ້ານກາເຟ ແລ້ວກະເຮົາຈະມີອາຫານຕາມສັ່ງພ້ອມເນາະ. ນີ້ມີເມນູອາຫານຕາມສັ່ງເປັນພວກຜັດກະເພົາ ຜັດ ເຂົ້າຜັດ ນີ້ໆໆ ຈ້າ. ແມ່ນ ແຕ່ວ່າອັນນີ້ເປັນພາສາລາວເນາະທຸກຄົນ. ອ່ານເລີຍ. ກໍມີສະປາເກັດຕີຂີ້ເມົາເນາະ ສະປາເກັດຕີຜັດຂີ້ເມົາ ມີທັງໝູ ໄກ່ ປາໝຶກ ແລ້ວກະຜັດກະເພົາໝູ ໄກ່ ບໍ່ແມ່ນປາໝຶກ ທະເລເນາະ ກໍຄື ແລ້ວກະມີຜັດກະເພົາໝູ ໄກ່ ທະເລ ເຂົ້າຜັດເນາະ ເຂົ້າຜັດ ແລ້ວກະເຂົ້າຜັດຜັກລວມມິດ ເຂົ້າໄຂ່ຈຽວເນາະ. ເມນູກໍຊິມີປະມານຫ້າຫົກຢ່າງເນາະທຸກຄົນ ເພາະວ່າປູນາເຮັດຄົນດຽວເນາະ ປູນາເປັນແມ່ຄົວເຮັດຄົນດຽວເລີຍເນາະ. ມື້ນີ້ກະເປີດຮ້ານປົກກະຕິເນາະ ຊວນສາວໝວຍມາຕັ້ງແຕ່ ຕັ້ງແຕ່ ຕັ້ງແຕ່ມື້ເປີດຮ້ານເລີຍ ກະຫາກະເຫັນໜ້າສາວໝວຍມື້ນີ້ເນາະທຸກຄົນ. ຫາກະມີເວລາເນາະ. ໂອ້ຍ ເລີກການກະຄ່ຳ ມາກໍບໍ່ເຫັນລູກຄ້າຊ້ຳ ລູກຄ້າເມືອປະເບິດ. ຕອນເວັນນະລູກຄ້າຫຼາຍ ແບບວ່າປ່ຽນກັນເຂົ້າມາເນາະ. ທາງນີ້ເຮັດກິນຄົນດຽວ ເປັນແມ່ຄົວເຮັດກິນຄົນດຽວ ແບບຍ່າງຂາລາກເລີຍເນາະທຸກຄົນ. ອັນນີ້ກະໄດ້ພັກ ກໍໄດ້ພັກຜ່ອນ ແລ້ວກະສາວໝວຍມາຫຼິ້ນນຳເນາະ ເຮົາກໍເລີຍໄດ້ມີໂອກາດໄດ້ແບບອັດຄລິບເວົ້າລົມກັນ ແລ້ວກະປູນາກໍຊິໄດ້ຝາກຮ້ານເນາະ ຝາກຮ້ານກັບທຸກຄົນເລີຍ ຝາກຮ້ານໃນຄລິບຂອງສາວໝວຍເນາະ. ໃຜທີ່ເບິ່ງຄລິບຂອງສາວໝວຍເນາະ ຢາກມາຫຼິ້ນນຳປູນາ ແລ້ວກະຢາກມາຫຼິ້ນນຳໝວຍ ກະມາຫາພວກເຮົາໄດ້ທີ່ຮ້ານອາດຳຄອຟຟີເນາະ. ແລ້ວດຽວຊິໃຫ້ໝວຍຝາກຮ້ານຂອງປູນາຢູ່ໃນໃຕ້ຄລິບນີ້ເນາະ. ຈ້າ ດຽວຝາກໃຫ້ນະຈ້າ. ເລີຍ ຖ້າວ່າມາຖາມ ຊັ້ນກໍບໍ່ຮູ້ແນວຊິເວົ້າ. ມີຄວາມຄິດຢາກປະດິດ. ຊ່ວງນີ້ກໍມີແຕ່ບຸນຫັ້ນແຫຼະເນາະ ບຸນຊ່ວງເຮືອເນາະ ທຸກຄົນເນາະ. ຊ່ວງນີ້ກໍຍັງເປັນເທດສະການບຸນຊ່ວງເຮືອຢູ່ ກໍຄືວ່າຄົນໃນເຮືອນນີ້ກໍໄປຫຼິ້ນເບິດ. ສາວໝວຍເດ? ບໍ່ໄດ້ໄປ ບໍ່ໄດ້ໄປ ມີແຕ່ໄປຍິງໝາກປຸ້ງຫະບໍ? ແມ່ນແລ້ວ ມີແຕ່ໄປຍິງໝາກປຸ້ງຕອນນັ້ນແຫຼະ ຄືນໆ ໜ້ອຍໜຶ່ງ ວົນໆ ໄປຄົບທີມ ໄປຄົບທີມບ່ອນເຮັດວຽກ. ໄດ້ຢູ່ບໍ່ຕຸກກະຕາ? ບໍ່ໄດ້ຈ້າ ໄດ້ແຕ່ເສຍເງິນ. ໝູ່ຫັ້ນໄດ້ ນ້ອງໆ ຫັ້ນໄດ້ ເຮົາບໍ່ໄດ້ ພາດໄປແລ້ວ. ຕອນນີ້ກະຄົນກະຄືຊິຫຼາຍຂະໜາດເນາະ ກະຢາກໄປຢູ່. ມື້ໜ້າເຮົາຈັ່ງຄ່ອຍພາທຸກຄົນໄປເນາະ. ແຕ່ມື້ນີ້ບໍ່ມີໂອກາດ ເພາະວ່າປູນາກະຢູ່ເຝົ້າຮ້ານເນາະ ເຝົ້າຮ້ານ ແລ້ວກະສາວໝວຍກະບໍ່ໄດ້ໄປເນາະ ສາວໝວຍກໍຕ້ອງມາເຝົ້າຮ້ານນຳເນາະ. ແມ່ນ ມາເຝົ້າຮ້ານນຳ ມາຊ່ອຍໂປຣໂມດຮ້ານໃຫ້. ເຊັກອິນຫຼືຍັງ? ເຊັກອິນ ດຽວເຊັກອິນຈ້າ ອາດຳນະຈ້າ. ເຊັກອິນຫຼືຍັງ? ນີ້ກຳລັງ ຄືບໍ່ຂຶ້ນນະ. ມານີ້ ດຽວຊິພິມໃຫ້. ເອີ ມັນບໍ່ຂຶ້ນເນາະ. ເປັນພາສາລາວເນາະທຸກຄົນ. ເສຍດາຍທີ່ມັນເປັນພາສາລາວ. ເປັນພາສາລາວບໍ່? ດຽວລອງເສີດກ່ອນຈ້າ. ດຽວຊິໃຫ້ລາວປ່ຽນຈາກພາສາລາວເປັນພາສາອັງກິດເນາະ. ເດ້ ອາດຳຄອຟຟີລະ. ແມ່ນ ແຕ່ໂຕນີ້ຫາບໍ່ແມ່ນ ເປັນໂຕເກົ່າ ເປັນສາຂາເກົ່າ. ສາຂາເກົ່າ. ຕ້ອງພິມຄຳວ່າ ຕ້ອງພິມໃຫ້ມັນຈົບເລີຍ ອາດຳ ແລ້ວກະຍະຫວ່າງ. ນີ້ລະວ່າ ແມ່ນ ອາດຳ ນີ້ນະຈ້າ ນີ້ ອາດຳຄອຟຟີ ອາດຳຄອຟຟີ 2018 ເດີທຸກຄົນ. ໂຕນີ້ເດີ ນີ້ຈ້າ. ສາວໝວຍກະທຳການເຊັກອິນໃຫ້ແລ້ວ. ຢ່າລືມແບບວ່າບອກໃຫ້ຄົນເຂົ້າມານັ່ງຫຼິ້ນຫຼາຍໆເນາະ. ແມ່ນແລ້ວ. ຮ້ານເຮົາຊິໄດ້ປັງໆໆ. ແມ່ນແລ້ວ. ນີ້ນະຈ້າ ນີ້ຈ້າ ມັນກໍຊິຂຶ້ນແບບນີ້. ນີ້ເນາະທຸກຄົນ ໂລໂກ້ຂອງຮ້ານອາດຳຄອຟຟີເນາະ ສີຂຽວແບບນີ້ ສີຂຽວແບບນີ້ນະຈ້າ. ຮອດເວລາແລ້ວເນາະ ນີ້ກະຮອດເວລາກັບບ້ານແລ້ວ. ແມ່ນ ຕອນນີ້ກະຈັກໂມງ 7-8 ໂມງຍ່າງ ເກືອບຈະ 2 ທຸ່ມເນາະ. ແມ່ນແລ້ວ ອັນນີ້ຮ້ານກະໃກ້ຊິປິດ ເຮົາກະຈັກໜ້ອຍເຮົາກະຊິປິດຮ້ານເນາະ ກະສາວໝວຍກະຊິເມືອ ຊິໄດ້ເມືອແລ້ວ. ຄລິບໜ້າເຈີກັນເນາະ ກັບໝວຍປູນາ ຢ່າລືມກົດໄລກົດແຊເດີ. ແມ່ນ ຝາກຮ້ານຂອງປູນາແດ່ເດີທຸກຄົນ ຮ້ານອາດຳຄອຟຟີເນາະ ໃຜມາບໍ່ຖືກກະດຽວຊິ ຍັງເວົ້າຜິດເນາະ ກັນຖ້າໃຜຢາກມາກະດຽວປູນາຊິບອກລາຍລະອຽດກ່ຽວກັບຮ້ານໃຫ້ເນາະ. ໂອເຄເນາະ ຕອນນີ້ກະເຮົາສອງຄົນກະຊິຂໍລາໄປເທົ່ານີ້ເນາະ ພົບກັນໃໝ່ກັບຄລິບໜ້າ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ໝວຍເນາະ ແລ້ວກະປູນານຳເດີ.